ເຮົາລ່ຳເຮົາລວຍເດີ ນີ້ເຈ້ນ້ອມຊິມາມອບເງິນ 56 ລ້ານໃຫ້ກັບຜູ້ປະສົບໄພທີ່ຕິດຢູ່ໃນຖ້ຳ. ໂຕນີ້ນ້ອມຈະເປັນຕາງໜ້າໃຫ້ກັບເອື້ອຍນ້ອຍ ເອື້ອຍນ້ອຍນີ້ເລີຍນີ້ ຕາງໜ້າໃຫ້ກັບເອື້ອຍນ້ອຍ. ຢາກີເມີກະມູລເອື້ອຍນ້ອຍ ບໍ່ແມ່ນກະມູລ ເມີແຮມ ແຮມນີ້ນະ ເມີລົງພື້ນທີ່ແລ້ວຕາງໜ້າຢູ່ ອັນບໍ່ເດ້ ຢາກີ ເດກົນລະ 8 ລ້ານ ກີ ຍົກ ຍົກມືຂຶ້ນ ເອີ ເດກົນລະ 8 ລ້ານ ກີເດບາ ສູ້ໆ ອັນນີ້ມອບເຄື່ອງລອບທີເທົ່າໃດລະເຮົານະ? ລອບທີສາມ ຄັນໄລ່ລວມນີ້ບໍ່ລອດສີ່ ຫຼື ໄລ່ແລ້ວ ເປັນນ້ຳ ເປັນເຂົ້າສານເຮົາກໍໄດ້ມອບແລ້ວ ແລະ ມື້ນີ້ວັນທີຫຍັງເກາະ? ມື້ນີ້ວັນທີ 29 ກໍຍັງມອບສົມທົບໃຫ້ຢູ່ ທາງກູ້ໄພທາງເທິງ ແລະ ເຄື່ອງໂຕນີ້ແມ່ນຈະໄປຮອດກູ້ໄພຄົນໄທຢູ່ເທິງເລີຍໂຕນີ້ນະ. ມອບສະເພາະໜ່ວຍກູ້ໄພທີ່ຢູ່ໃນຖ້ຳເດີ ໂຕນີ້ເດີ. ນີ້ຈະມີອາຫານແຫ້ງຕ່າງໆ ມະຍຸມະຍະ ແລະກະເຄື່ອງໂຕນີ້ເປັນໃຫ້ 20 ແພັກໂຕນີ້ນະ ເຈ້ນ້ອມຈັດສັນມາເອງເລີຍ ໃຫ້ 20 ແພັກ. ຈະຂຶ້ນພູນີ້ນະ ລອບທີເທົ່າໃດລະນີ້ນະ? ຂຶ້ນລົງ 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 ແມ່ນ ເຈັດ ແປດ ລົງມາ. ໂອ້ ມັນດາຊິເວົ້າພໍດີ ບໍ່ເປັນຫຍັງ ພໍດີຫຼຸດຫຸ່ນ ພໍດີກັບວຽງຈັນນີ້ແມ່ນ ນີ້ຄືຫຸ່ນຄົນທີ່ຊື້ ຄົນທີ່ກິນກາເຟໃນຈາກີບເລີຍແຫຼະ ນີ້ນະ. ອັນນີ້ຈະມອບໃຫ້ທາງກູ້ໄພໂດຍສະເພາະເລີຍເດີ ໂຕນີ້ເດີ. ຈັກໜ້ອຍຊິຂຶ້ນເມືອ ຕອນນີ້ແມ່ນຕ້ອງການຮັບປະທານອາຫານ ເພາະວ່າຕັ້ງແຕ່ມື້ວານນີ້ຍັງບໍ່ໄດ້ຮັບປະທານອາຫານເລີຍ. ອັນນີ້ເປັນວິຕາມິນພົມດີເອ ໂຕນີ້ເດີ ເປັນວິຕາມິນພົມດີເອ ສຳລັບຄົນໃດທີ່ຢາກພົມເຫງົາພົມງາມ ນີ້ນະ ພົມບໍ່ເຫງົາບໍ່ງາມນະ ຕ້ອງເອົາວິຕາມິນພົມດີເອເລີຍເດີ. ໂຕນີ້ນະຂາຍດີເດີ. ໂຕນີ້ນະຂາຍມາ 2-3 ປີແລ້ວນີ້ ບອກເລີຍວ່າຫໍ່ມັນຈະເປັນແບບນີ້ເລີຍ. ສິນຄ້າໂຕນີ້ນະ ຂາຍຕັ້ງແຕ່ຂ້ອຍເຂົ້າໂຮງຮຽນ ມ.3 ສິນຄ້າໂຕນີ້ນະ ຈົນດຽວນີ້ລະ. ສຳລັບຄົນໃດທີ່ຢາກໄດ້ ແມ່ນພິມຄຳວ່າສົນໃຈໃນໃຕ້ຄລິບນີ້ເລີຍ ວິຕາມິນພົມດີເອ. ນີ້ແຫຼະພີ່ນ້ອງ ສັງຄົມເຮົາຊິໜ້າຢູ່ ກໍຢູ່ທີ່ເຮົາຊ່ອຍເຫຼືອຊຶ່ງກັນແລະກັນເນາະພີ່ນ້ອງເນາະ. ຂະໜາດຄົນໄທເພິ່ນຍັງຊ່ອຍເຫຼືອຄົນລາວເລີຍນະ ຄົນລາວຄືກັນ ເຮົາກໍຕ້ອງຊ່ອຍເຫຼືອກັນເນາະພີ່ນ້ອງ. ເພິ່ນກໍໄດ້ນຳເງິນມາໃຫ້ຄອບຄົວຜູ້ປະສົບໄພເນາະ ກະຈາກອິນໂຟນັ້ນແຫຼະ ເພິ່ນກະເປັນຕົວແທນເນາະພີ່ນ້ອງເນາະ ກະເງິນສົມທົບກັນ ແລ້ວກະມາບໍລິຈາກໃຫ້ເນາະພີ່ນ້ອງ. ໃຊ້ຄຳວ່າເປັນຂວັນກຳລັງໃຈໃຫ້ກັບຄອບຄົວຜູ້ປະສົບໄພນັ້ນເອງເນາະພີ່ນ້ອງ. ສະຫຼາກະໄປອ່ານເຈີເນາະ ເພິ່ນກະຄອມເມັນຢູ່ໃນຄລິບຂອງສະຫຼາແຫຼະ ເພິ່ນບອກວ່າ ສະຫຼາ ເປັນຫຍັງຄືບໍ່ໄປເຮັດຂ່າວເອງ ທັງໆທີ່ເລື່ອງລາວນີ້ມັນກະເກີດຢູ່ໃນປະເທດລາວ ເປັນຫຍັງຄືບໍ່ເດີນທາງໄປເຮັດຂ່າວເອງ ເປັນຫຍັງຕ້ອງເອົາຂ່າວ ເອົາຄລິບຂອງຄົນອື່ນມາທຳມາຫາ ຈຸດໆ ເນາະພີ່ນ້ອງ. ສະຫຼາກະຊິມາຕອບໃນຄລິບນີ້ເດີພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 3 ທຸ່ມກວ່າໆເນາະພີ່ນ້ອງ. ສາວຫຼ້າກະອາບນ້ຳອາບໃນເສັດເປັນທີ່ຮຽບຮ້ອຍເນາະ ຕຽມຕົວຊິນອນເນາະ. ສ່ວນຄົນນ້ອຍກະຫຼັບເປັນທີ່ຮຽບຮ້ອຍແລ້ວເດີ. ສາວຫຼ້າກະໄປຍົວະລູກນອນເນາະ. ຫຼັງຈາກລູກນອນແລ້ວ ແມ່ກະອອກມານັ່ງຖ່າຍຄລິບເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະມີເລື່ອງລາວດີໆ ຊິມານຳສະເໜີໃຫ້ພີ່ນ້ອງເບິ່ງເນາະ. ບອກເລີຍວ່າຄົນລາວທຸກມື້ນີ້ມີຄວາມຄິດທີ່ກວ້າງຂຶ້ນເນາະ ມີຄວາມຄິດທີ່ຢາກຊ່ວຍເຫຼືອຫຼາຍຂຶ້ນເນາະພີ່ນ້ອງ. ສັງຄົມລາວທຸກມື້ນີ້ກະບອກເລີຍວ່າໜ້າຢູ່ຫຼາຍເນາະພີ່ນ້ອງເນາະ. ບໍ່ວ່າຊິເກີດອີ່ຫຍັງຂຶ້ນຫັ້ນນະພີ່ນ້ອງ ອິນຟູຕ່າງໆ ຄົນທີ່ມີຊື່ສຽງຕ່າງໆ ເຂົາເຈົ້າກະລະດົມທຶນເນາະ ແບບວ່າຊ່ອຍເຫຼືອຜູ້ປະສົບໄພນະພີ່ນ້ອງ. ຢ່າງເຊັ່ນ ເລື່ອງລາວທີ່ເກີດຂຶ້ນຢູ່ໃນປະເທດລາວທຸກມື້ນີ້ແຫຼະພີ່ນ້ອງ ກ່ຽວກັບເຈັດຄົນລາວທີ່ຕິດຖ້ຳຢູ່ເມືອງລ່ອງແຈ້ງ ແຂວງໄຊສົມບູນຂອງປະເທດລາວເນາະພີ່ນ້ອງ. ກະມີອິນຟູລາວຫຼາຍໆຄົນແບບໃຫ້ຄວາມຊ່ວຍເຫຼືອມາເນາະພີ່ນ້ອງເນາະ. ລວມທັງອິນຟູຝັ່ງໄທ ພີ່ນ້ອງຊາວໄທກະບອກເລີຍວ່າ ຊ່ວຍທັງແຮງ ຊ່ວຍທັງເງິນເນາະພີ່ນ້ອງເນາະ. ເຫັນແລ້ວກະຊາບຊຶ້ງໃນນ້ຳໃຈຂອງພີ່ນ້ອງຊາວໄທເນາະພີ່ນ້ອງ. ຄືຢ່າງເຫດການນີ້ກະຄືກັນເນາະ ທາງໜ່ວຍກູ້ໄພໄທກະບອກເລີຍວ່າ ເຂົ້າມາຊ່ວຍເຫຼືອພີ່ນ້ອງຊາວລາວແບບເຕັມກຳລັງແຮງເນາະພີ່ນ້ອງເນາະ. ນະຕອນນີ້ສະຖານະການກະຄືຊ່ອຍເຫຼືອໄດ້ແລ້ວຫ້າຄົນເນາະ ຢູ່ໃນຂັ້ນຕອນລຳລຽງຜູ້ປະສົບໄພອອກມາຈາກຖ້ຳເນາະພີ່ນ້ອງເນາະ. ສ່ວນອີກສອງຄົນກະຄືຍັງຄົ້ນຫາຢູ່ເນາະພີ່ນ້ອງ. ສາວຫຼ້າກະຂໍພາວະນາໃຫ້ ສອງຄົນຢູ່ລອດປອດໄພເນາະ ແລ້ວກະລວມທັງເຈົ້າໜ້າທີ່ໜ່ວຍກູ້ໄພທຸກຄົນ ຂໍໃຫ້ທຸກຄົນປອດໄພເນາະພີ່ນ້ອງ. ສາວຫຼ້າຊິມານຳສະເໜີຄລິບຂອງສາວຄົນໜຶ່ງ ບອກເລີຍວ່າເປັນແບບຢ່າງທີ່ດີໃຫ້ກັບສັງຄົມລາວທຸກມື້ນີ້ແຮງໆ ພີ່ນ້ອງ. ສັງຄົມລາວ ຄົນລາວຄວນເອົາເປັນແບບຢ່າງເນາະພີ່ນ້ອງເນາະ. ກ່ອນອື່ນເບິດພີ່ນ້ອງ ສາວຫຼ້າກະຊິເວົ້າກ່ຽວກັບຄອມເມັນຂອງ FC ມື້ນີ້ເນາະພີ່ນ້ອງ. ສາວຫຼ້າກະໄປອ່ານເຈີເນາະ ເພິ່ນກະຄອມເມັນຢູ່ໃນຄລິບຂອງສາວຫຼ້າແຫຼະ ເພິ່ນບອກວ່າ ສາວຫຼ້າ ເປັນຫຍັງຄືບໍ່ໄປເຮັດຂ່າວເອງ ທັງໆທີ່ເລື່ອງລາວນີ້ມັນກະເກີດຢູ່ໃນປະເທດລາວ ເປັນຫຍັງຄືບໍ່ເດີນທາງໄປເຮັດຂ່າວເອງ ເປັນຫຍັງຕ້ອງເອົາຂ່າວ ເອົາຄລິບຂອງຄົນອື່ນມາທຳມາຫາ ຈຸດໆ ເນາະພີ່ນ້ອງ. ສາວຫຼ້າກະຊິມາຕອບໃນຄລິບນີ້ເດີພີ່ນ້ອງ. ສາວຫຼ້າກະບໍ່ໄດ້ໂກດ ບໍ່ໄດ້ຄຽດເພິ່ນເນາະ. ສາວຫຼ້າເຂົ້າໃຈໃນຄວາມຮູ້ສຶກຂອງເພິ່ນຫັ້ນນະ ວ່າເປັນຫຍັງ ສາວຫຼ້າກະເປັນຄົນລາວຄືກັນ ເລື່ອງກະເກີດຢູ່ໃນພື້ນທີ່ ບໍ່ໄດ້ແມ່ນວ່າຊິໄປເກີດຢູ່ປະເທດອື່ນ ເກີດຢູ່ໃນບ້ານຕົວເອງ ເປັນຫຍັງຄືບໍ່ເດີນທາງໄປຖ່າຍຄລິບດ້ວຍເຈົ້າຂອງ ເປັນຫຍັງຕ້ອງເອົາຄລິບຂອງຄົນອື່ນນະມາເວົ້າຫັ້ນນະພີ່ນ້ອງ ມາທຳມາຫາກິນຫັ້ນນະພີ່ນ້ອງ. ສາວຫຼ້າກະຊິຕອບພີ່ FC ຄົນນັ້ນແບບນີ້ເດີ. ການເດີນທາງເນາະ ຄ່ອນຂ້າງຊິໄກຊະເຫຼືອເກີນ. ສາວຫຼ້ານະຄົນສະຫວັນນະເຂດເດີພີ່ນ້ອງ. ບ້ານສາວຫຼ້ານະຫ່າງຈາກ ອອກຈາກສະຫວັນນະເຂດປະມານ 75 ກິໂລເນາະພີ່ນ້ອງ. ແລະ ບັດທີນີ້ບ້ານສາວຫຼ້ານະຫ່າງຈາກວຽງຈັນນະ ສະຫວັນນະເຂດນະ ຫ່າງຈາກວຽງຈັນເນີ້ຍປະມານ 400 ເຖິງ 500 ກິໂລເນາະ. ແລ້ວກະວຽງຈັນຫ່າງຈາກເມືອງລ່ອງແຈ້ງ ແຂວງໄຊສົມບູນນີ້ ສາວຫຼ້າບໍ່ໝັ້ນໃຈວ່າມັນຈັກຮ້ອຍກິໂລນະພີ່ນ້ອງ. ການເດີນທາງເນີ້ຍຄ່ອນຂ້າງຊິລຳບາກເນາະພີ່ນ້ອງ. ບອກເລີຍວ່າການເດີນທາງນະໃຊ້ເງິນເປັນຫຼັກເນາະພີ່ນ້ອງ. ສາວຫຼ້າກະບໍ່ແມ່ນຄົນຊິມີເງິນຂະໜາດນັ້ນເນາະພີ່ນ້ອງ. ສາວຫຼ້າມີແຄ່ພໍກິນພໍໃຊ້ເນາະ. ຄືຢ່າງການເຮັດຢູທູບຂອງສາວຫຼ້າກະບອກເລີຍວ່າ ບໍ່ໄດ້ມີຄົນມາເບິ່ງຫຼາຍຂະໜາດນັ້ນ ເຖິງຂະໜາດວ່າສາວຫຼ້າຊິໄປລົງພື້ນທີ່ນະພີ່ນ້ອງ. ສາວຫຼ້າບໍ່ໄດ້ມີຄົນສະໜັບສະໜູນເນາະພີ່ນ້ອງເນາະ. ຖ້າຫາກສາວຫຼ້າໄປຫັ້ນມານີ້ ສາວຫຼ້າກະຕ້ອງຈ່າຍເອງແບບເຕັມໆຫັ້ນນະພີ່ນ້ອງ. ບອກເລີຍວ່າຄ່າເດີນທາງ ຄ່ານ້ຳມູກນ້ຳມັນຕ່າງໆນະ ມັນຕ້ອງເອົາເງິນເປັນຫຼັກເນາະພີ່ນ້ອງເນາະ. ສາວຫຼ້າກະບໍ່ໄດ້ສະດວກຂະໜາດນັ້ນເນາະ. ແລະທີ່ສຳຄັນພີ່ນ້ອງຈ໋າ ສາວຫຼ້າກະມີພາລະໜ້າທີ່ ກະຄືສາວຫຼ້າມີລູກນ້ອຍເນາະ. ລູກສາວຫຼ້າກະເພິ່ງຊິ 3 ຂວບເນາະພີ່ນ້ອງ. ສາວຫຼ້າກະບໍ່ສາມາດຊິພາລູກໄປໄດ້ ຫຼືບໍ່ກະບໍ່ສາມາດຊິປະລູກໄວ້ ແລ້ວກະເຈົ້າຂອງເດີນທາງໄປລົງພື້ນທີ່ເພື່ອຖ່າຍຄລິບໄດ້ເນາະພີ່ນ້ອງເນາະ. ສາວຫຼ້າກະຕ້ອງອາໄສເບິ່ງຂ່າວເບິ່ງຄລິບ ແລ້ວກະນຳຄລິບບາງຊ່ວງບາງຕອນນະມາເວົ້າໃນມຸມສາວຫຼ້າເນາະ ມານຳສະເໜີໃນມຸມສາວຫຼ້າເນາະ. ຖ້າຫາກວ່າສາວຫຼ້າເຮັດຄລິບບໍ່ຖືກໃຈໃຜ ຫຼືວ່າຈັ່ງໃດ ສາວຫຼ້າກະຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເດີ. ຕິຕຶງສາວຫຼ້າໄດ້ເດີ ແຕ່ຂໍຢ່າງດຽວກະຢ່າດ່າເນາະພີ່ນ້ອງເນາະ. ສາວຫຼ້າກະອ່ອນໄຫວກັບຄຳດ່າເນາະພີ່ນ້ອງ ເພາະວ່າສາວຫຼ້າກະບໍ່ໄດ້ເຮັດຄລິບແບບຖາກຖາງຄົນອື່ນເນາະ. ສາວຫຼ້າເຮັດຄລິບກະເຮັດຄລິບແບບວ່າສ້າງຄວາມຮັກຄວາມແພງຊຶ່ງກັນແລະກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກະຫວັງວ່າພີ່ FC ຊິເຂົ້າໃຈໃນສິ່ງທີ່ສາວຫຼ້າເວົ້າເນາະພີ່ນ້ອງເນາະ. ເຮົາມາຕໍ່ເລື່ອງທີ່ສາວລາວຄົນສວຍມີຈິດໃຈທີ່ເປັນຮີໂຣກັນເນາະພີ່ນ້ອງ. ບອກເລີຍວ່າເປັນແບບຢ່າງທີ່ດີໃຫ້ສັງຄົມລາວແບບແຮງໆເນາະພີ່ນ້ອງ. ບອກເລີຍວ່າສັງຄົມລາວເຮົາສົມຄວນເອົາອິນຟູຕ່າງໆທີ່ສ້າງຄຸນປະໂຫຍດໃຫ້ກັບບ້ານເມືອງເປັນແບບຢ່າງເນາະພີ່ນ້ອງເນາະ. ຢ່າງເຊັ່ນເຈ້ໜອມເນາະພີ່ນ້ອງ ເພິ່ນກະມາລົງພື້ນທີ່ເນາະ ຕັ້ງແຕ່ຊ່ວງແລກໆພຸ້ນແຫຼະ ມາລົງພື້ນທີ່ນຳສິ່ງຂອງມາບໍລິຈາກ ແລ້ວກະໄປຊື້ສິ່ງຊື້ຂອງໃຫ້ໜ່ວຍກູ້ໄພ ອຳນວຍຄວາມສະດວກເບື້ອງຕົ້ນໃຫ້ກັບໜ່ວຍກູ້ໄພ. ບອກເລີຍວ່ານ້ອງກະເຮັດເຕັມທີ່ແຮງເນາະ ອາຍຸແຄ່ນີ້ ແຕ່ນ້ອງມີຄວາມຄິດຄວາມສາມາດຢາກຊ່ວຍເຫຼືອສັງຄົມ. ບອກເລີຍວ່າເຮົາສົມຄວນສັນລະເສີນຍົກຍໍເນາະພີ່ນ້ອງເນາະ. ຄົນດີເຮົາສົມຄວນຕີແຜ່ອອກໄປຫຼາຍໆ ໃຫ້ສັງຄົມໄດ້ຮູ້ວ່າຄົນປະເທດລາວກະມີນ້ຳໃຈທີ່ເອື້ອເຟື້ອເຜື່ອແຜ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເນາະພີ່ນ້ອງ. ກ່ອນອື່ນເບິດ ສາວຫຼ້າກະຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີຄລິບນີ້ຕໍ່ເນາະ. ເພິ່ນກະໄດ້ນຳເງິນມາໃຫ້ຄອບຄົວຜູ້ປະສົບໄພເນາະ ກະຈາກອິນຟູນັ້ນແຫຼະ ເພິ່ນກະເປັນຕົວແທນເນາະພີ່ນ້ອງເນາະ ກະເງິນສົມທົບກັນ ແລ້ວກະມາບໍລິຈາກໃຫ້ເນາະພີ່ນ້ອງ. ໃຊ້ຄຳວ່າເປັນຂວັນກຳລັງໃຈໃຫ້ກັບ ຄອບຄົວຜູ້ປະສົບໄພນັ້ນເອງເນາະພີ່ນ້ອງ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ເຮົາລຳເຮົາດ້ວຍເດີ ທີ່ເຈ້ນ້ອມຊິມາມອບເງິນ 56 ລ້ານໃຫ້ກັບຜູ້ປະສົບໄພທີ່ຕິດຢູ່ໃນຖ້ຳ. ໂຕນີ້ນ້ອມຈະເປັນຕາງໜ້າໃຫ້ກັບເອື້ອຍນ້ອຍ ເອື້ອຍນ້ອຍນີ້ເລີຍນີ້ ຕາງໜ້າໃຫ້ກັບເອື້ອຍນ້ອຍ. ຢາກີ້ເມີກະມູລເອື້ອຍນ້ອຍ ບໍ່ແມ່ນກະມູລ ເມີແຮມ ແຮມນີ້ນະ ເມີລົງພື້ນທີ່ແລ້ວຕາງໜ້າຢູ່ ອັນບໍ່ເດ້ ຢາກີ້ ເດກົນລະ 8 ລ້ານ ກີ້ ຍົກ ຍົກມືຂຶ້ນ ເອີ ເດກົນລະ 8 ລ້ານ ກີ້ເດບາ ສູ້ໆ ເອີ ຢາກີ້ນ້ອມໄດ້ສະໜັບສະໜູນ ດ້ວຍນ້ຳໃຈເອື້ອເຟື້ອ ນ້ຳໃຈ ຂອບມຸກຂອບເຈີ ອາຍຸໝັ້ນຂວັນຍືນ ອັນຢາດເຖົ້າຢາດແກ່ FC ອັນເບິ່ນເຕັກເລີກໂຫ ເບິ່ນໄດ້ຄ່າຂາຍງານອອກນ້ຳມັນທານ ໃຈ ຫຼາຍໆ ເອີ ຮັ່ງເຮີມີ ລ່ຳລວຍ ເອົາພໍ່ເອົາແມ່ ມື້ໜ້ານະລຸງເດີ ບໍ່ເປັນຫຍັງ ບໍ່ເປັນຫຍັງ ສູ້ໆເດີ ຈັກໜ້ອຍເຂົາເຈົ້າກະອອກມາໄດ້ແລ້ວ ຈັກໜ້ອຍນະ ຂອບໃຈເດີ ແລ້ວນີ້ກະອວຍພອນ ອວຍພອນໃຫ້ເອື້ອຍນ້ອຍແດ່ ອວຍພອນໃຫ້ເອື້ອຍນ້ອຍແດ່ ອັນນີ້ເປັນເງິນຂອງເອື້ອຍນ້ອຍ ຂອບໃຈຫຼາຍໆເດີ ຢູ່ດີມີແຮງເອື້ອຍນ້ອຍເດີ ຂອບໃຈຫຼາຍເດີ ເຮົາລ່ຳເຮົາລວຍເດີ ຂໍຊ່ອຍເຮົາແດ່ ລວຍ ສູ້ໆເນີ ນີ້ລະນ້ອງກໍຈະເບືອນຮຽນແລ້ວ ນີ້ລະ ໃຈ ຂອບອົກຂອບໃຈ ກ່ອນແຮງ ປະຢັດມື ປະຢັດມື ຂອບໃຈ ແລະນີ້ເຮົາກໍຊິໄປກິນເຂົ້າ ເຮົາມອບເຄື່ອງແລ້ວ ເຮົາກໍຊິໄປກິນເຂົ້າ ກິນເຂົ້າແຫຼະ. ໂຕນີ້ຢ່າລືມເດີ ໂຕນີ້ເປັນນ້ຳຢາລ້າງຈຸດຊ່ອນເລັ້ນຂອງເຈ້ນ້ອມ 80 ml ໃຊ້ໄດ້ເປັນ 2-3 ເດືອນ ຄຸ້ມແຮງ ເປັນແບຣນຂອງເຈ້ນ້ອມເອງເລີຍເດ້ ໂຕນີ້ນະ ເອົານ້ຳຢາລ້າງເຈວນີ້ ນີ້ແຫຼະພີ່ນ້ອງ ທັງສວຍ ຫຸ່ນກະດີ ນ້ຳໃຈກະງາມເນາະພີ່ນ້ອງເນາະ. ບອກເລີຍວ່າສາວໜອມນີ້ກະເປັນອິນຟູຄົນໜຶ່ງທີ່ມີຊື່ສຽງຢູ່ໃນປະເທດລາວເນາະພີ່ນ້ອງ. ບໍ່ວ່າຊິເກີດສະຖານະການຫຍັງຢູ່ໃນປະເທດລາວ ເຈ້ໜອມເພິ່ນກະເປັນຄົນໜຶ່ງທີ່ຮ່ວມບໍລິຈາກເນາະພີ່ນ້ອງເນາະ. ບອກເລີຍວ່າຈິດໃຈງາມແຮງເນາະພີ່ນ້ອງເນາະ. ຄືຢ່າງເຫດການນີ້ເພິ່ນກະເປັນຄົນທີ່ຮ່ວມບໍລິຈາກເບື້ອງຕົ້ນ ແລ້ວກະນຳສິ່ງຂອງມາບໍລິຈາກເນາະພີ່ນ້ອງເນາະ. ແລ້ວກະເປັນຄົນທີ່ແບບວ່າຄອຍຊື້ເຄື່ອງຊື້ຂອງໃຫ້ໜ່ວຍກູ້ໄພເນາະພີ່ນ້ອງເນາະ. ບອກເລີຍວ່າສຸດຍອດແຮງເນາະພີ່ນ້ອງ. ຄືຢ່າງເງິນເພິ່ນເອົາມາບໍລິຈາກກະເປັນເງິນຂອງເຈ້ນ້ອຍເນາະພີ່ນ້ອງເນາະ. ກະທາງເຈ້ນ້ອຍກະໄວ້ວາງໃຈໃຫ້ທາງນ້ອງໜອມນີ້ເປັນຄົນມາບໍລິຈາກໃຫ້ເນາະ. ຄືຢ່າງອ້າຍວິນ ວິນລຽມ ເພິ່ນກະໄດ້ໄວ້ວາງໃຈໃຫ້ເຈ້ໜອມນີ້ເປັນຄົນແບບວ່າໄປຊື້ເຄື່ອງປັ່ນໄຟ ແລ້ວກະຊື້ສາຍໄຟຕ່າງໆນານາ ເພື່ອມາເຮັດພາລະກິດນີ້ຫັ້ນນະພີ່ນ້ອງ. ບອກເລີຍວ່ານ້ຳໃຈຄົນລາວນີ້ກະສຸດຍອດເນາະພີ່ນ້ອງເນາະ. ເພິ່ນບໍລິຈາກຄັ້ງນີ້ກະຄືຄອບຄົວລະ 8 ລ້ານເນາະພີ່ນ້ອງເນາະ. ລວມທັງເບິດນະເງິນ 56 ລ້ານເນາະພີ່ນ້ອງ. ເງິນ 56 ລ້ານນີ້ ສາວຫຼ້າກະຊິຫານອອກມາເປັນເງິນບາດໃຫ້ພີ່ນ້ອງຟັງເນາະ ວ່າມັນຊິເທົ່າໃດ. ເພາະວ່າມີພີ່ FC ເພິ່ນບອກວ່າ ເວລາເວົ້າເງິນກີບນະ ໃຫ້ຫານອອກມາເປັນເງິນບາດແດ່ເດີ ເພາະວ່າຄົນໄທເພິ່ນຊິໄດ້ຮູ້ວ່າເປັນເງິນບາດເທົ່າໃດເນາະພີ່ນ້ອງເນາະ. 56 ລ້ານນີ້ ຖ້າຫາກເປັນເງິນບາດກະຊິປະມານ 82,111 ບາດເນາະພີ່ນ້ອງເນາະ. ຄອບຄົວລະ 8 ລ້ານເນາະພີ່ນ້ອງ. 8 ລ້ານນີ້ກະຊິຕົກຢູ່ທີ່ 8 ລ້ານນີ້ກະ ຖ້າຫາກວ່າຄິດເປັນເງິນບາດກະ 11,730 ບາດເນາະພີ່ນ້ອງ ປະມານນີ້ເລີຍເນາະ. ກະບອກເລີຍວ່າເປັນເງິນທີ່ຫຼວງຫຼາຍເດ້ ເປັນເງິນທີ່ສາມາດຊ່ອຍເຫຼືອຄອບຄົວຜູ້ປະສົບໄພໄດ້ເປັນຢ່າງດີເນາະພີ່ນ້ອງເນາະ. ບອກເລີຍວ່ານ້ຳໃຈຄົນລາວນີ້ກະສຸດຍອດແຮງເນາະ. ນີ້ແຫຼະພີ່ນ້ອງ ສັງຄົມເຮົາຊິໜ້າຢູ່ ກໍຢູ່ທີ່ເຮົາຊ່ອຍເຫຼືອຊຶ່ງກັນແລະກັນເນາະພີ່ນ້ອງເນາະ. ຂະໜາດຄົນໄທເພິ່ນຍັງຊ່ອຍເຫຼືອຄົນລາວເລີຍນະ ຄົນລາວຄືກັນ ເຮົາກໍຕ້ອງຊ່ອຍເຫຼືອກັນເນາະພີ່ນ້ອງ. ຄົນໃດທີ່ມີເງິນມີທອງກໍຢິບຍື່ນ, ຄົນໃດທີ່ບໍ່ມີເງິນບໍ່ມີທອງກໍຊ່ອຍເຫຼືອນ້ຳໃຈ ເປັນກຳລັງໃຈໃຫ້ເນາະພີ່ນ້ອງ. ຄືຢ່າງສາວຫຼ້າ ສາວຫຼ້າກະບໍ່ແມ່ນຄົນທີ່ມີ ບໍ່ແມ່ນຄົນທີ່ລ່ຳທີ່ລວຍເນາະພີ່ນ້ອງເນາະ. ສາວຫຼ້າກະຂໍສົ່ງກຳລັງແຮງໃຈໃຫ້ທຸກພາກສ່ວນກ່ຽວຂ້ອງ ລວມທັງເຈົ້າໜ້າທີ່ທຸກຄົນທີ່ປະຕິບັດພາລະກິດນີ້ ຂໍໃຫ້ທຸກຄົນປອດໄພເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.